ສະບາຍດີທຸກຄົນ, ຕ້ອນຮັບເຂົ້າສູ່ Channel ພອນໄຊ ສິງນ້ອຍ, ຕ້ອນຮັບເຂົ້າສູ່ຄລິບວິດີໂອໃໝ່ກັນອີກເຊັ່ນເຄີຍ. ສຳລັບວິດີໂອນີ້ ສິງນ້ອຍກໍຈະມາໃນຫົວຂໍ້ກ່ຽວກັບ làm quen ໝາຍເຖິງການທຳຄວາມຮູ້ຈັກ, ເປັນການນຳເອົາເນື້ອໃນກ່ຽວກັບການທຳຄວາມຮູ້ຈັກກັບໝູ່ເພື່ອນຫວຽດນາມເນາະ ມານຳສະເໜີໃຫ້ທຸກຄົນໄດ້ຮູ້ກັນ. ເຊິ່ງ EP ນີ້ກໍເປັນ EP ທີ 2 ກັນແລ້ວ, ເນື່ອງຈາກວ່າສິງນ້ອຍປ່ອຍອອກໄປແລ້ວ EP 1 ເນາະ. ເຮົາມາຕໍ່ທີ່ EP ທີ 2. ສຳລັບເນື້ອໃນຂອງຕອນທີ 2 ຈະເປັນເນື້ອໃນທີ່ເວົ້າເຖິງການທຳຄວາມຮູ້ຈັກກ່ຽວກັບວຽກງານ, ກໍໝາຍເຖິງ công tác ໝາຍເຖິງການງານ, ວຽກງານ, ທຸລະກິດອີ່ຫຍັງເນາະ ຫຼືວ່າທຸລະທີ່ເຮົາເຮັດຢູ່, ເຂົາມີວຽກຫຍັງ, ເຮັດວຽກຫຍັງ, ເຮັດທຸລະກິດຫຍັງ ຫຼືວ່າທຳງານ ໜ້າທີ່ເຮັດວຽກຂອງເຂົາແມ່ນຫຍັງເນາະ. ສຳລັບທ່ານໃດ ນ້ອງໆ ຫຼືວ່າໝູ່ເພື່ອນທ່ານໃດທີ່ຍັງຮຽນຢູ່ ກະມີຄຳຖາມກ່ຽວກັບການຮຽນ ຫຼືວ່າຖາມກ່ຽວກັບອາຊີບ ວິຊາສະເພາະທີ່ເຂົາຮຽນ ຫຼືວ່າຮຽນຈັກປີ ອີ່ຫຍັງ ເຫິງປານໃດ ກະມີຄຳຖາມປະເພດນັ້ນຢູ່ເນາະ. ເຊິ່ງລວບລວມມາແລ້ວ ສິງນ້ອຍລວບລວມເອົາມາປະມານ 13 ຄຳຖາມດ້ວຍກັນ. ເຮົາກະໄປເບິ່ງຄຳຖາມຕ່າງໆກັນເລີຍເນາະ. ມາເລີ່ມທີ່ຄຳຖາມທຳອິດກັນເລີຍເນາະ. Anh làm nghề gì? Anh làm nghề gì? ເຈົ້າເຮັດອາຊີບຫຍັງ? ຫຼືຈະແປວ່າ ອ້າຍເຮັດອາຊີບຫຍັງກໍໄດ້ເນາະ, ເພາະວ່າເປັນການຖາມບຸກຄົນຄົນໜຶ່ງ, ຈະເອີ້ນສັບພະນາມທີ່ແຕກຕ່າງຈາກປະໂຫຍກນີ້ກໍໄດ້ເຊັ່ນກັນ. ຖ້າບໍ່ຢາກຖາມວ່າ Anh làm nghề gì ກໍຖາມວ່າ Anh làm việc gì? Anh làm việc gì? ອ້າຍເຮັດວຽກຫຍັງ ຫຼືວ່າເຈົ້າເຮັດວຽກຫຍັງ? ກໍເປັນການຖາມເຖິງອາຊີບຂອງເຂົາເຈົ້າວ່າເຮັດອາຊີບຫຍັງ. Anh là bác sĩ. ອ້າຍເປັນທ່ານໝໍ ຫຼືວ່າຂ້ອຍເປັນທ່ານໝໍ. ຄຳຕອບກໍຕ້ອງຕອບເປັນອາຊີບ ຫຼືວ່າວຽກງານທີ່ເຮົາເຮັດ, ເຮົາເຮັດໜ້າທີ່ຫຍັງ ຫຼືວ່າເຮັດກ່ຽວກັບຫຍັງ. Tôi làm kế toán ở một công ty. Tôi làm kế toán ở một công ty. ຂ້ອຍເຮັດບັນຊີຢູ່ບໍລິສັດແຫ່ງໜຶ່ງ. Tôi hiện đang tìm việc. Tôi hiện đang tìm việc. ປັດຈຸບັນຂ້ອຍກຳລັງຊອກວຽກຢູ່. Hiện ໝາຍເຖິງປັດຈຸບັນ ກະຫຍໍ້ມາຈາກ hiện tại. Anh làm kinh doanh riêng. Anh làm kinh doanh riêng. ອ້າຍເຮັດທຸລະກິດສ່ວນຕົວ. Kinh doanh ຫຼືວ່າ kinh doanh ໝາຍເຖິງທຸລະກິດ. Riêng ຫຼືວ່າ riêng ກະໝາຍເຖິງສ່ວນຕົວ. Tôi hiện tại đang thất nghiệp. Tôi hiện tại đang thất nghiệp. ຕອນນີ້ຂ້ອຍກຳລັງວ່າງງານ. Thất nghiệp ໝາຍເຖິງວ່າງງານ, ບໍ່ມີວຽກ ຫຼືວ່າມີງານເຮັດ. Làm ở đâu? Được bao nhiêu năm rồi? Làm lâu chưa? ຟັງຊ້ຳຄືນເນາະ. Làm ở đâu? Được bao nhiêu năm rồi? Làm lâu chưa? ເຮັດຢູ່ໃສ? ໄດ້ຈັກປີແລ້ວ? ເຮັດດົນແລ້ວບໍ່? Làm ở công ty mới được 3 tháng. ເຮັດຢູ່ບໍລິສັດ ຫາກໍໄດ້ 3 ເດືອນ. ສຳລັບຈ້ຳສາມເມັດ ແມ່ນໃຫ້ທຸກຄົນໄປຕື່ມຊື່ຂອງບໍລິສັດ ຫຼືວ່າສະຖານທີ່ທີ່ທຸກຄົນເຮັດວຽກຢູ່ເນາະ ວ່າຢູ່ໃສ. Làm ở trường được 2 năm rồi. ເຮັດຢູ່ໂຮງຮຽນໄດ້ 2 ປີແລ້ວ. ຈ້ຳສາມເມັດຂອງຄຳຕອບທີສອງກໍຄືກັນເນາະ, ເຮັດວຽກຢູ່ໂຮງຮຽນໃດ, ສອນຢູ່ໂຮງຮຽນໃດ ກໍສາມາດຕື່ມໃສ່ໄດ້. ອັນນີ້ຕື່ມກໍໝາຍເຖິງການຕື່ມຊື່ໂຮງຮຽນໃສ່. ສ່ວນຈຳນວນຂອງການເຮັດວຽກ ຫຼືວ່າໄລຍະການເຮັດວຽກ ແລ້ວແຕ່ຊິໃສ່ ຫຼືວ່າແລ້ວແຕ່ຈະຕອບເລີຍ ເພາະວ່າແຕ່ລະຄົນກະມີຄຳຕອບທີ່ແຕກຕ່າງກັນ ອາດຈະເປັນແບບປີໜຶ່ງ 2 ປີ ຫາກໍເຮັດ ຫຼືວ່າ 2 ອາທິດ 3 ອາທິດ 5-6 ມື້ກະປ່ຽນໄດ້ເນາະ ແລ້ວແຕ່ເຮົາຈະຕອບເລີຍ ອັນນີ້ເປັນພຽງຕົວຢ່າງຊື່ໆ. Làm ở cơ quan hơn 1 năm rồi. ເຮັດຢູ່ສຳນັກງານປີປາຍແລ້ວ ກະໝາຍເຖິງວ່າຫຼາຍກວ່າ 1 ປີເນາະ ເພາະວ່າຄຳວ່າ hơn ແມ່ນກາຍ ຫຼືວ່າລື່ນ. Cơ quan ໝາຍເຖິງສຳນັກງານ. ຈ້ຳສາມເມັດກະຄືກັນເນາະ ໃສ່ຊື່ສຳນັກງານໄປເລີຍ ເພື່ອເປັນຄຳຕອບ. Làm ở tỉnh mới đi làm. ເຮັດຢູ່ແຂວງ ຫາກໍໄປເຮັດ. ອັນນີ້ກະຄືກັນເນາະ ໃຫ້ທຸກຄົນໄປຕື່ມຊື່ແຂວງໃສ່ ເຮັດວຽກຢູ່ແຂວງໃດກະຕື່ມຊື່ຂອງແຂວງນັ້ນໃສ່. Mới đi làm ກະໝາຍເຖິງວ່າຫາກໍໄປເຮັດ. Đi làm được tháng bao nhiêu tiền? ຫຼືຈະຖາມວ່າ Đi làm được một tháng bao nhiêu tiền? ໄປເຮັດວຽກໄດ້ເດືອນເທົ່າໃດ ຫຼືວ່າໄປເຮັດວຽກໄດ້ເດືອນໜຶ່ງເທົ່າໃດ ກະໝາຍເຖິງການຖາມກ່ຽວກັບເງິນເດືອນວ່າໄດ້ຫຼາຍປານໃດ. ຖ້າບໍ່ຖາມຄຳຖາມນີ້ ກະອາດຈະຖາມວ່າ Lương một tháng bao nhiêu tiền? Lương một tháng bao nhiêu tiền? ເງິນເດືອນເດືອນໜຶ່ງເທົ່າໃດ? Lương ຫຼືວ່າ tiền lương ກະໝາຍເຖິງເງິນເດືອນ. Một tháng 1.800.000 đồng. ເດືອນໜຶ່ງ 1,800,000 ດົງ ຫຼືຈະຕອບເປັນຈຳນວນເງິນເລີຍກໍໄດ້. 2.500.000 đồng ກະຈະໝາຍເຖິງ 2,500,000 ດົງ ຫຼືວ່າ 2 ລ້ານເຄິ່ງ. ສຳລັບຈຳນວນເງິນເດືອນຂອງແຕ່ລະຄົນບໍ່ຄືກັນຢູ່ແລ້ວ ເພາະສະນັ້ນສາມາດປ່ຽນຈຳນວນຕົວເລກໄດ້ເນາະ ກະແລ້ວແຕ່ວ່າເຮົາຈະສະດວກຕອບແນວໃດ. Ngày nào nhận lương? Ngày nào nhận lương? ມື້ໃດໄດ້ເງິນເດືອນ ຫຼືຈະຖາມວ່າ Ngày nào có lương? Ngày nào có lương? ມື້ໃດເງິນເດືອນອອກ? ມາເບິ່ງຄຳຕອບກັນ. Khoảng giữa tháng ປະມານກາງເດືອນ. Đầu tháng Cuối tháng ຕົ້ນເດືອນ ທ້າຍເດືອນ. Ngày tháng ວັນທີ ເດືອນ ເຊິ່ງວ່າຈ້ຳເມັດກະໃຫ້ໄປຕື່ມໃສ່ເນາະ ວ່າວັນທີເທົ່າໃດ ແລ້ວກະເດືອນຫຍັງ. Công việc bận không? Công việc bận không? ວຽກຫຍຸ້ງຢູ່ບໍ່ ຫຼືວ່າວຽກຫຼາຍບໍ່? Bận ໝາຍເຖິງຫຍຸ້ງ ຕິດທຸລະ ຄາວຽກ. Có ngày bận, ngày không. ມື້ຫຍຸ້ງ ມື້ບໍ່ຫຍຸ້ງ ກະອາດຈະຕອບວ່າແບບມີມື້ຫຍຸ້ງແດ່ ມື້ບໍ່ຫຍຸ້ງແດ່ເນາະ ກະສາມາດໃຊ້ຄຳຕອບນີ້ຕອບໄດ້. Không bận lắm. ບໍ່ຫຍຸ້ງປານໃດ. Đầu tuần thì khỏe, còn cuối tuần thì hơi bận. ຟັງຊ້ຳຄືນເນາະ. Đầu tuần thì khỏe, còn cuối tuần hơi bận. ຕົ້ນອາທິດກະສະບາຍຢູ່ ແຕ່ສ່ວນທ້າຍອາທິດກະຫຍຸ້ງເລັກນ້ອຍ ຫຼືວ່າກະຂ້ອນຂ້າງຫຍຸ້ງ. Đầu tuần ກະໝາຍເຖິງຕົ້ນອາທິດ, cuối tuần ກະໝາຍເຖິງທ້າຍອາທິດ, khỏe ໝາຍເຖິງສະບາຍ. ເຊິ່ງມັນຈະມີສອງຄວາມໝາຍເນາະ, ໝາຍເຖິງແຂງແຮງ, ເຂັ້ມແຂງ ຫຼືວ່າສະບາຍດີ. ກະໃນກໍລະນີກ່ຽວກັບຖາມເຖິງສຸຂະພາບ ກະໝາຍເຖິງສະບາຍດີ ບໍ່ເຈັບບໍ່ໄຂ້ເນາະ, ແຕ່ຖ້າວ່າໃຊ້ທົ່ວໄປ ເວົ້າເຖິງຄວາມຫຍຸ້ງຍາກອີ່ຫຍັງ ຖ້າວ່າ khỏe ກະໝາຍເຖິງສະບາຍ. Em có thích nghề này không? Em có thích nghề này không? ຫຼືຈະຖາມວ່າ Em có thích công việc ở đây không? ນ້ອງມັກອາຊີບນີ້ຢູ່ບໍ່? ຫຼືວ່າ ນ້ອງມັກເຮັດວຽກນີ້ຢູ່ບໍ່? Em rất yêu nghề này ຫຼືວ່າ Em rất yêu công việc này ກໍໝາຍເຖິງ ນ້ອງຮັກອາຊີບນີ້ທີ່ສຸດ ຫຼືວ່າ ນ້ອງຮັກວຽກນີ້ທີ່ສຸດ. Không thích lắm ບໍ່ມັກປານໃດ. Thích chứ ມັກລະນໍ ຫຼືວ່າມັກຫັ້ນລະ. ເຊິ່ງຄຳວ່າ chứ ຖ້າເປັນລົງທ້າຍປະໂຫຍກ ກໍຈະມີຄວາມໝາຍວ່າ ແທ້ລະບໍ ແທ້ແລ້ວ ຫັ້ນຕິ ຫັ້ນລະ ຕິນໍ. Anh có muốn thay đổi công việc không? Anh có muốn thay đổi công việc không? ຢາກຈະປ່ຽນວຽກຢູ່ບໍ່? ຫຼືຈະເປັນຄຳຖາມນີ້, Anh có ý định đổi việc không? ຄິດຈະປ່ຽນວຽກເຮັດຢູ່ບໍ່? ເຊິ່ງຄຳຖາມນີ້ ຖ້າບໍ່ຢາກໃສ່ຄຳວ່າ thay đổi ກໍໃສ່ຄຳວ່າ đổi ກໍໝາຍເຖິງປ່ຽນແປງເນາະ ຫຼືວ່າຈະໃສ່ຄຳວ່າ chuyển ໝາຍເຖິງຍ້າຍ. ຕົວຢ່າງວ່າເຮົາບໍ່ໃສ່ຄຳວ່າ thay đổi ຫຼືວ່າ đổi ກໍຈະໃສ່ຄຳວ່າ chuyển ເນາະ. ຕົວຢ່າງວ່າ Anh có ý định chuyển việc không? ເຈົ້າຄິດຈະຍ້າຍວຽກເຮັດຢູ່ບໍ່? ເຊິ່ງຄຳວ່າ ý định ກໍໝາຍເຖິງກະ ຫຼືວ່າຄາດຄະເນໄວ້ ຄິດໄວ້ແລ້ວຫັ້ນນະ. ສຳລັບຄຳຕອບທຳອິດກໍຈະຕອບວ່າ Không, anh thích làm việc ở đây. ບໍ່ ອ້າຍມັກເຮັດວຽກຢູ່ນີ້. Chắc không, ở đây khỏe rồi. ໜ້າຈະບໍ່ ຢູ່ນີ້ກໍສະບາຍແລ້ວ. Tôi cũng muốn đi làm việc khác. ຫຼືວ່າ Tôi cũng muốn đi làm việc mới. ຂ້ອຍກໍຢາກໄປເຮັດວຽກອື່ນ ຫຼືວ່າ ຂ້ອຍກໍຢາກໄປເຮັດວຽກໃໝ່. Có, tôi đang đợi phỏng vấn. ຫຼືຈະຕອບວ່າ Có, tôi đang đợi việc mới. ຄຳຕອບນີ້ກໍຈະມີຄວາມໝາຍວ່າ ຢາກ ຫຼືວ່າຄິດ, ຂ້ອຍກຳລັງຖ້າສຳພາດ ຫຼືວ່າ ຂ້ອຍກຳລັງຖ້າວຽກໃໝ່ຢູ່. ໃນກໍລະນີທີ່ວ່າຕອບວ່າ Tôi đang đợi phỏng vấn ກໍຈະໝາຍເຖິງ ຂ້ອຍກຳລັງຖ້າສຳພາດວຽກ, ແຕ່ຖ້າເປັນ đợi việc mới ກໍໝາຍເຖິງຖ້າວຽກໃໝ່ຢູ່ເນາະ. ຕອບວ່າ có ກໍໝາຍເຖິງການຕອບຮັບຄຳຖາມທີ່ຖາມມາຂ້າງເທິງວ່າ ຢາກ ຫຼືວ່າຄິດເນາະ. Em học ngành gì? Học cao đẳng hay đại học? ນ້ອງຮຽນສາຍຫຍັງ? ຮຽນຊັ້ນສູງ ຫຼືມະຫາວິທະຍາໄລ? ສຳລັບຄຳຖາມທີ່ວ່າ Em học ngành gì ຈະອ່ານ ຫຼືອອກສຽງວ່າ Em học ngành gì ກໍໄດ້ເຊັ່ນກັນເນາະ. ບໍ່ຢາກແປວ່າຮຽນສາຍຫຍັງ ກະແປວ່າຮຽນສາຍໃດກໍໄດ້. Ngành ຫຼືວ່າ ngành ໝາຍເຖິງສາຍວິຊາສະເພາະທີ່ຮຽນ. Cao đẳng ໝາຍເຖິງຊັ້ນສູງ. Đại học ໝາຍເຖິງມະຫາວິທະຍາໄລ. ສຳລັບຄຳຕອບກໍຈະຕອບເປັນສັ້ນໆ ເປັນຄຳຕອບດຽວເນາະ, ຊິງນ້ອຍຍົກຂຶ້ນມາ ກໍຈະຕອບວ່າ Em học, học đại học, học cao đẳng ກໍໝາຍເຖິງ ນ້ອງຮຽນ, ຮຽນມະຫາວິທະຍາໄລ ແລ້ວກະຮຽນຊັ້ນສູງ. ເຊິ່ງຄຳຕອບທີ່ມີຈ້ຳແມ່ນສາມຈ້ຳ ກໍແມ່ນຕື່ມສາຍຮຽນ ຫຼືວ່າວິຊາສະເພາະທີ່ຕົນເອງຮຽນຢູ່ຫັ້ນໃສ່ເນາະ. ອັນນີ້ຊິງນ້ອຍບໍ່ໄດ້ຍົກຕົວຢ່າງເນາະ, ໃຜຮຽນຫຍັງກໍຕື່ມຕົວນັ້ນໃສ່ເລີຍເນາະ. ສ່ວນຊັ້ນສູງ ຫຼືມະຫາໄລນີ້ກໍຕື່ມໃສ່ເລີຍ, ບໍ່ຈຳເປັນຕ້ອງຕອບເບິດສອງກໍໄດ້ເນາະ, ຫຼືວ່າແບບເຄີຍຮຽນຜ່ານມາແລ້ວກໍ ອາດຈະຕອບທັງສອງເລີຍກໍໄດ້ ແຕ່ວ່າກໍອະທິບາຍຕື່ມວ່າ ຕອນນັ້ນຮຽນຢູ່ໃສເນາະ ກໍຂຶ້ນກັບຜູ້ທີ່ຈະຕອບຄືກັນ. ສຳລັບຄຳຖາມແບບນີ້ກໍຈະເປັນຄຳຖາມທີ່ວ່າ ຖາມໃນກໍລະນີຄົນທີ່ເຮົາຢາກທຳຄວາມຮູ້ຈັກຢູ່ ເຂົາເຈົ້າກຳລັງຮຽນ ຫຼືວ່າກຳລັງສຶກສາຢູ່ເນາະ ບໍ່ແມ່ນວ່າໃນຫົວຂໍ້ກ່ຽວກັບວຽກງານກໍຈະຖາມແຕ່ວຽກງານ. ສິງນ້ອຍເບິ່ງວ່າ ອ້າຍເອື້ອຍນ້ອງ ຫຼືວ່າໝູ່ເພື່ອນ ຫຼືວ່າຜູ້ທີ່ກຳລັງເບິ່ງຢູ່ ກໍອາດຈະຍັງຮຽນຍັງສຶກສາຢູ່ ກະຄຳຖາມເຫຼົ່ານີ້ກ່ຽວກັບຜູ້ຄົນທີ່ຍັງຮຽນຢູ່ ກະອາດຈະມີຄວາມຈຳເປັນບໍ່ຫຼາຍກໍໜ້ອຍເນາະ ກໍເລີຍນຳເອົາຄຳຖາມແບບນີ້ເຂົ້າມາໃນຄລິບວິດີໂອນີ້ເລີຍ. ມາຕໍ່ທີ່ຄຳຖາມຕໍ່ໄປກັນເລີຍ. Ở ký túc xá hay ở nhà? ຢູ່ຫໍພັກ ຫຼື ຢູ່ເຮືອນ? Ký túc xá ໝາຍເຖິງຫໍພັກ. ສ່ວນໃຫຍ່ເຂົາຈະເວົ້າວ່າ ở ký túc ເປັນເວົ້າສັ້ນໆເນາະ ບໍ່ຢາກຖາມວ່າ ở ký túc xá ກໍຖາມວ່າ ở ký túc hay ở nhà ກໍໄດ້ເຊັ່ນກັນ ກະຄົນຟັງເຂົາກໍເຂົ້າໃຈຄືກັນເນາະ. ສ່ວນຄຳຕອບກໍຕອບເປັນໜຶ່ງໃນຫັ້ນເນາະ ບໍ່ຢູ່ ký túc xá ກໍຕອບວ່າຢູ່ເຮືອນ ແຕ່ຖ້າວ່າເຮົາບໍ່ໄດ້ຢູ່ເທິງເຮືອນ ບໍ່ໄດ້ຢູ່ເທິງຫໍພັກ ກໍໃສ່ວ່າ ອາດຈະຕອບເປັນ ở nhà bạn ຢູ່ເຮືອນໝູ່ກໍໄດ້ເນາະ ຫຼືວ່າ ở nhà trọ ຢູ່ເຮືອນຫ້ອງແຖວ ໝາຍເຖິງເຮືອນທີ່ເຮົາໄປເຊົ່າຢູ່ຫັ້ນນະ. Một tháng về quê mấy lần? Đi bằng gì? ຫຼືຈະຖາມວ່າ Một năm về quê mấy lần? Đi bằng gì? ເດືອນໜຶ່ງກັບບ້ານຈັກຄັ້ງ? ໄປດ້ວຍຫຍັງ ຫຼືວ່າກັບດ້ວຍຫຍັງເນາະ. ອັນນີ້ກໍຈະແປໃນກໍລະນີຖາມວ່າ Một tháng về quê mấy lần? ແຕ່ຖ້າຖາມວ່າ Một năm về quê mấy lần? ກໍຈະມີຄວາມໝາຍວ່າ ປີໜຶ່ງກັບບ້ານຈັກຄັ້ງ ແລ້ວກໍໄປດ້ວຍອີ່ຫຍັງເນາະ. ເຊິ່ງຄຳຕອບກໍຈະຕອບວ່າ Một tháng về hai lần. Đi xe máy, đi xe buýt. ເດືອນໜຶ່ງກັບສອງເທື່ອ ຫຼືວ່າສອງຄັ້ງ ຂີ່ລົດຈັກ ຫຼືວ່າຂີ່ລົດເມ. ທີ່ຕອບວ່າ đi ກະບໍ່ພຽງແຕ່ວ່າໝາຍເຖິງໄປ ຫຼືວ່າກັບເນາະ ກະໝາຍເຖິງວ່າຂີ່ຄືກັນ ເພາະວ່າເຮົາຕອບໃນກໍລະນີເປັນຄຳຖາມນີ້ ກະໝາຍເຖິງວ່າຂີ່ລົດຈັກ ຫຼືວ່າຂີ່ລົດເມ. Một năm về một lần. Đi máy bay. ປີໜຶ່ງກັບເທື່ອໜຶ່ງ ຂີ່ຍົນ ຫຼືວ່າໄປດ້ວຍຍົນ. Về mỗi tuần. ກັບທຸກທິດ. ອັນນີ້ໃນກໍລະນີທີ່ວ່າຢູ່ໃກ້ເຮືອນໃກ້ບ້ານເນາະ ອາດຈະກັບທຸກອາທິດເລີຍກໍໄດ້. Chị tốt nghiệp chưa? ເອື້ອຍຮຽນຈົບຫຼືຍັງ? Tốt nghiệp ໝາຍເຖິງຮຽນຈົບ. Chưa còn 2 năm ຍັງບໍ່ທັນຈົບ ຍັງ 2 ປີ. Chị mới tốt nghiệp được 1 tháng. ເອື້ອຍຫາກໍຮຽນຈົບໄດ້ 1 ເດືອນ. Chị tốt nghiệp rồi. ເອື້ອຍຮຽນຈົບແລ້ວ. ໃນກໍລະນີທີ່ວ່າເຂົາເຈົ້າຍັງຮຽນຢູ່ເນາະ ກໍອາດຈະຖາມໄປຕໍ່ວ່າ Học năm thứ mấy rồi? ຫຼືວ່າ Học bao nhiêu năm rồi? ຮຽນປີໃດແລ້ວ? ຮຽນຈັກປີແລ້ວ? Năm thứ mấy ໝາຍເຖິງປີທີເທົ່າໃດ ປີໃດເນາະ ຖາມງ່າຍໆ ກະຈະແປວ່າປີໃດ. ຖ້າບໍ່ຢາກຖາມຄຳຖາມນີ້ ກະຖາມຄຳຖາມທີ່ວ່າ Sinh viên năm mấy? ຫຼືວ່າ Sinh viên năm thứ mấy? ເປັນນັກສຶກສາປີໃດ? ອາດຈະຖາມວ່າເຂົາເປັນນັກສຶກສາປີໃດເນາະ. ສ່ວນຄຳຕອບກໍຕອບເປັນຈຳນວນປີ. ຕົວຢ່າງວ່າ Học năm ba rồi. ຮຽນປີທີສາມແລ້ວ. Sinh viên năm cuối. ນັກສຶກສາປີສຸດທ້າຍ. ສຳລັບຄຳຖາມຕໍ່ໄປກໍຈະເປັນຄຳຖາມສຸດທ້າຍຂອງ ຫົວຂໍ້ກ່ຽວກັບ công tác ແລ້ວເນາະ. Bây giờ đi làm chưa? ຫຼືວ່າ Giờ đi làm chưa? ຕອນນີ້ໄປເຮັດວຽກຫຼືຍັງ? ຫຼືວ່າຕອນນີ້ໄປເຮັດວຽກແລ້ວບໍ່? ກໍເປັນຄຳຖາມທີ່ວ່າເປັນຄຳຖາມໂລກແຕກສຳລັບຄົນທີ່ຮຽນຈົບມາ ແລ້ວກະພົບພໍ້ຄຳຖາມນີ້ ອັນນີ້ພົບພໍ້ເລື້ອຍໆເນາະ. ໃຜທີ່ຮຽນຈົບມາໃໝ່ໆ ກະອາດຈະແບບ ຖາມຄຳຖາມຮ້ອຍພັນເທື່ອ ຖາມຈົນບໍ່ຮູ້ຈັກຊິຕອບແລ້ວເນາະ. ມາເບິ່ງຄຳຕອບກັນເລີຍ. Đi làm rồi. ໄປເຮັດວຽກແລ້ວ. Chưa đi làm gì cả. ບໍ່ທັນໄປເຮັດຫຍັງເລີຍ. ເປັນຄຳຕອບທີ່ວ່າ ໃນກໍລະນີທີ່ເຮົາບໍ່ທັນມີວຽກເຮັດ ບໍ່ທັນໄປເຮັດອີ່ຫຍັງເລີຍເນາະ. Đi làm được 2 tháng rồi. ໄປເຮັດວຽກໄດ້ 2 ເດືອນແລ້ວ.